ຖ້າຢາກໃຫ້ເວົ້າເລື່ອງນ້ຳສາລີນີ້ນະ ແມ່ນຂ້ອຍເຮັດອອກມາປະມານ 10 ປາຍເທື່ອນີ້ແຫຼະ. ລອງສູດນັ້ນສູດນີ້ກະຫຼາຍເຕີບເດ້ ລອງໄປຕະຫຼອດຫັ້ນນະ ແຕ່ວ່າບໍ່ມີສູດໃດເທົ່າສູດນີ້ແຫຼະ. ຄືສາມສີ່ສູດທີ່ເຮັດມາເນາະ ສ່ວນຫຼາຍແມ່ນມັນຈະຂາດເລື່ອງຂອງການເຂັ້ມຂຸ້ນ ແລະ ອັນທີສອງມາກະໄວ້ມື້ຕໍ່ໄປບໍ່ໄດ້ຫັ້ນນະ. ເລີຍມາເຈີສູດນີ້ ໃຫ້ຄົນໃນເຮືອນກິນ ຜູ້ໃດກະວ່າແຊບ ໂອເຄເລີຍ. ທາງນີ້ກະຢາກມາແຊ ຢາກໃຫ້ຫຼາຍຄົນ ຖ້າວ່າມັກກິນສາລີ ໃຜທີ່ມັກເນາະ ກະລອງເອົາໄປເຮັດເບິ່ງເດີ້. ຊື້ມາດິບໆ ແລ້ວກະລ້າງແລ້ວ ແລ້ວເຮົາກະມາແກະແກ່ນມັນອອກເນາະ ເພາະວ່າຕ້ອງແຍກແກ່ນກັບກ້ານມັນອອກຕ່າງຫາກ. ເວລາເຮົາບົດ ເຮົາຈະບົດແຕ່ແກ່ນມັນ ສ່ວນກ້ານແມ່ນຫັ້ນ ເຮົາເອົານຳເອົາໄປຕົ້ມ ເພື່ອໃຫ້ມັນອອກນ້ຳຫວານອີກ ກ່ອນເຮົາຊິເອົາໄປຖິ້ມ. ອັນນີ້ກະດ້ວຍຄວາມວ່າຂີ້ຄ້ານເນາະ ຖ້າວ່າຊິມາແບບຢືນແກະນີ້ລະແມ່ນເສຍເວລາໄປຫຼາຍ ກະເລີຍວ່າປາດເອົາແບບນີ້ເລີຍ. ການເລືອກສາລີນະ ສາລີດິບນີ້ແມ່ນເຮົາເລືອກບໍ່ຕ້ອງເປັນສີເຫຼືອງຫຼາຍເດີ້. ຖ້າສີເຫຼືອງຫຼາຍຫັ້ນນະ ກາກມັນຈະມີຫຼາຍ ລະມັນກະຈະແກ່ເກີນໄປ. ເຮົາຕ້ອງເອົາສາລີທີ່ສີບໍ່ຈືດຫຼາຍ ເອົາແບບພໍດີຫັ້ນນະ. ລະກະເວລາທີ່ເຮົາເນັ່ນເມັດມັນ ເມັດມັນຈະຕ້ອງແບບແຕກອອກເປັນນ້ຳ ມັນຈະແບບເນັ່ນໜ້ອຍໜຶ່ງ ລະແມ່ນມັນຈະແຕກອອກຫັ້ນນະ. ແຕ່ຄັນເຮົາເນັ່ນແຮງ ລະມັນກະຍັງບໍ່ແຕກອອກເປັນນ້ຳ ກະໝາຍຄວາມວ່າສາລີໂຕນັ້ນມັນແກ່ເກີນໄປ. ເວລາເອົາມາເຮັດນ້ຳສາລີ ມັນກະຈະບໍ່ຄັກປານໃດ ກາກມັນຫຼາຍ. ເອົາກ້ານມັນລົງໄປ ນ້ຳດື່ມ 500 ມິລລີ ຕົ້ມໃຊ້ເວລາ 20 ຫາ 30 ເນາະ. ພໍແລ້ວໆ ກະເອົາກ້ານມັນໄປຖິ້ມ ເອົາແຕ່ນ້ຳໄວ້. ຈາກນ້ຳລ້າມັນກະເຮັດໃຫ້ມີຄວາມຫວານຂຶ້ນຕື່ມ ກະຄ້າຍໆຄືນ້ຳຊຸບນັ້ນແຫຼະເນາະ ດີກວ່າເອົາແກ່ນມັນໄປຖິ້ມລ້າໆ. ຈາກນັ້ນກໍໄດ້ໃຊ້ເຄື່ອງບົດ ເພາະວ່າຢູ່ບ້ານມີເຄື່ອງບົດອັດຕະໂນມັດຫັ້ນນະ ແມ່ນໃຜບໍ່ບົດກະເອົາໄປຕົ້ມປົກກະຕິເລີຍໂລດ ເອົາແບບນີ້ໂລດ. ຄິດຊະວ່າອັນນີ້ບໍ່ແມ່ນເຄື່ອງເນາະ ເປັນໝໍ້ຕົ້ມນັ້ນແຫຼະ. ໃຜຕົ້ມເຕົາແກັສກະເອົາຕາມທີ່ຂຽນໃຫ້ເບິ່ງເລີຍ ເພາະວ່າໂຕເຄື່ອງນີ້ນະ ມັນທັງຕົ້ມ ລະກະທັງຄົນໃຫ້ເນາະ. ມັນເປັນລະບົບອັດຕະໂນມັດນະ ສຳລັບຕົ້ມສາລີ ມັນຈະມີຮູບຂຽນຂຶ້ນມາເລີຍ ເຊິ່ງມັນກະສະບາຍໃຫ້ກັບເຮົາ. ນີ້ແມ່ນມັນເຕືອນວ່າໄດ້ແລ້ວເນາະ. ພໍແຕ່ເປີດຝານະ ກິ່ນແບບຫອມເຕະດັງຂະໜາດ ເຫັນບໍ່? ມັນກະຈະຂຸ້ນແບບນີ້ເລີຍ ເພາະວ່າສ່ວນປະກອບເຮົາກະໃສ່ເຂັ້ມຂຸ້ນຫັ້ນນະ ບໍ່ໄດ້ມີປະສົມນ້ຳອີ່ຫຍັງຫຼາຍ. ຈາກນັ້ນເຮົາກະມາຕອງເອົາກາກມັນໄປຖິ້ມເນາະ. ຫຼັງຈາກຕອງແລ້ວນະ ກາກມັນກະບໍ່ໄດ້ຫຼາຍອີ່ຫຍັງດອກ ແຕ່ໃຜທີ່ມັກແບບຢາກກິນທັງກາກມັນຫັ້ນນະ ຄິດວ່າບໍ່ມັກມ້ຽນປານໃດ ຫຼືວ່າເສຍດາຍຫັ້ນນະ ກະບໍ່ຕ້ອງຖິ້ມກະໄດ້ ແຕ່ທາງນີ້ຖິ້ມດີກ່ອນ. ຫາກກ່ອນຊິຖິ້ມຫັ້ນນະ ເອົາມາປະສົມກັບນົມງົວອີກບາດໜຶ່ງເດີ້ ນົມງົວທີ່ເຮົາເອົາໄວ້ນຳຫຼັງຫັ້ນນະ. ນ້ຳ 500 ມິລລີ ນົມງົວ 500 ມິລລີ ເອົາແບບຈື່ງ່າຍໆເລີຍໂລດ ບວກກັບເມັດສາລີເອົາມາລວມກັນ ເມັດສາລີນີ້ 1000 ມິລລີເດີ້. ສູດນີ້ຄັນບໍ່ແຊບລະໃຫ້ມາຮ້າຍຢູ່ເຮືອນໂລດ.